ຜູ້ຊົມທີ່ເຄົາລົບ, ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ໄດ້ໄຂຂຶ້ນຢ່າງເປັນທາງການໃນຕອນເຊົ້າຂອງມື້ນີ້ 6 ມັງກອນ 2026 ເຊິ່ງມີຫຼາຍພາກສ່ວນໄດ້ຕັ້ງໜ້າໃນການປະກອບສ່ວນໃນກອງປະຊຸມໃນຄັ້ງນີ້ ໃຫ້ມີຜົນສຳເລັດຢ່າງຈົບງາມ. ໜຶ່ງໃນນັ້ນກໍແມ່ນທີມງານແພດໝໍຈາກໂຮງໝໍ 103 ຫຼືວ່າ 103 ກໍໄດ້ປະກອບສ່ວນເຂົ້າໃນການກວດສຸຂະພາບໃຫ້ແກ່ຜູ້ແທນທີ່ເຂົ້າຮ່ວມກອງປະຊຸມໃນຄັ້ງນີ້. ສະຫາຍພັນໂທ ດອກເຕີ ກຸນທອງ ອຸດົມ ຮອງຫົວໜ້າຫ້ອງການແພດໂຮງໝໍ 103 ໄດ້ກ່າວວ່າ ທີມແພດໂຮງໝໍ 103 ເປັນທີມແພດໜຶ່ງທີ່ໄດ້ມາຮັບໃຊ້ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ເຊິ່ງທີມແພດໄດ້ມາປະຈຳການແຕ່ວັນທີ 4 ມັງກອນ 2026 ເປັນຕົ້ນມາ, ລວມມີພະຍາບານ, ແພດໝໍ ແລະ ກາຍະບຳບັດ ລວມທັງໝົດເຈັດສະຫາຍ. ເຮົາຮູ້ສຶກເປັນກຽດ ແລະ ພາກພູມໃຈ ທີ່ວ່າເປັນໜຶ່ງໃນທີມງານຕາງໜ້າໂຮງໝໍ 103 ຂອງເຮົາເນາະ ທີ່ມາໄດ້ຮັບໃຊ້ກອງປະຊຸມແຫ່ງນີ້. ພວກເຮົາພ້ອມແລ້ວທີ່ຈະເຮັດໜ້າທີ່ດ້ວຍຄວາມຮັບຜິດຊອບ ແລະ ກະໃຫ້ມີຜົນສຳເລັດຈົບງາມ ເພື່ອຮັບປະກັນໄດ້ສຸຂະພາບຂອງຜູ້ແທນທີ່ເຂົ້າຮ່ວມກອງປະຊຸມໃນມື້ນີ້. ໃນນາມຕາງໜ້າທີມແພດໂຮງໝໍ 103 ເຮົາ ກໍຂໍອວຍພອນໃຫ້ບັນດາທ່ານທີ່ເຂົ້າຮ່ວມກອງປະຊຸມ ແລະ ກະກອງປະຊຸມຈົ່ງດຳເນີນໄປດ້ວຍມີຜົນສຳເລັດ ແລະ ໝາກຜົນອັນຈົບງາມ ອັນມີກຽດອັນສະຫງ່າຂອງພວກເຮົາເຈົ້າ. ໃນອີກໜຶ່ງເນາະ ອັນນີ້ວ່າໂຮງໝໍ 103 ເຮົາຮັບຜິດຊອບ ກະຖ້າວ່າຜູ້ແທນທີ່ມີຄວາມຕ້ອງການເນາະ ໃນການກວດສຸຂະພາບຕົນເອງ ຫຼືວ່າມີບັນຫາສຸຂະພາບ ກໍເຊີນທ່ານເຂົ້າມາໃນຫ້ອງຮັບບໍລິການແຫ່ງນີ້. ເຮົາຍິນດີຮັບໃຊ້ທຸກພາກສ່ວນທີ່ມາຮ່ວມກອງປະຊຸມແຫ່ງນີ້ເຈົ້າ. ໃນການບໍລິການຜູ້ແທນໃນຄັ້ງນີ້, ທີມແພດແມ່ນຈະໄດ້ບໍລິການກວດສຸຂະພາບຂັ້ນຕົ້ນ ເຊັ່ນ ກວດແທກຄວາມດັນ, ກວດສຸຂະພາບ, ການສອບຖາມຕົວຈິງ, ການແນະນຳ, ການໃຫ້ຢາຕ່າງໆ. ໂດຍລວມແລ້ວແມ່ນແກ້ໄຂອາການເບື້ອງຕົ້ນຂອງຄົນເຈັບ ແລະ ໃນການບໍລິການຂອງທີມແພດ ນັບແຕ່ວັນທີ 4 ຫາທີ 6 ມັງກອນ 2026 ມີຄົນເຈັບເຂົ້າມາກວດສຸຂະພາບທັງໝົດ 67 ກໍລະນີ, ແຕ່ບໍ່ມີກໍລະນີເຈັບຫຼາຍ. ສຳລັບທີມແພດປະຈຳການຢູ່ດ້ານໜ້າທາງເຂົ້າຫ້ອງປະຊຸມ ນັບແຕ່ວັນທີ 4 ຫາວັນທີ 8 ມັງກອນ 2026 ຖ້າຫາກຜູ້ແທນ ແລະ ແຂກທີ່ເຂົ້າຮ່ວມກອງປະຊຸມຕ້ອງການກວດສຸຂະພາບ ແມ່ນສາມາດເຂົ້າມາຫາທີມງານແພດໝໍໄດ້ໃນກໍລະນີຕ້ອງການປະຖົມພະຍາບານຂັ້ນຕົ້ນ.